ເນາະ ມາເຮັດຄລິບສຸດທ້າຍກ່ອນພວກໂຕທີ່ຢາກນອນ ແລະ ເຮົາຈະພາກັນໄປນອນ. ມາເກັດຕິງ ເຮົາຈະມາຮຽນຮູ້ກ່ຽວກັບຄູປອງໃນມື້ນີ້. ໃນຄູປອງເຂົ້າມາມາເກັດຕິງ ຄູປອງນີ້ ເຮົາຈະມີລິດລາຍການຄູປອງ. ເມື່ອກີ້ເຮົາທົດລອງສ້າງແບັກຟຣາຍເດຂຶ້ນມາ. ເຮົາຈະມາຮູ້ຈັກກ່ຽວກັບຄູປອງ ມັນມີຫຍັງແດ່ໃນຄູປອງຂອງຮ້ານເຮົາ. ເລີ່ມຕົ້ນໃນການສ້າງຄູປອງໃໝ່ ແອັດນິວຄູປອງ. ໃນທີ່ນີ້ ກ່ອນອື່ນໝົດ ເຮົາຈະຕ້ອງສ້າງຄູປອງໂຄດກ່ອນ ຢ່າງເຊັ່ນວ່າ ລ່າສຸດ ວາເລັນທາຍເດ. ໃນເນື້ອຫານີ້ ທີ່ນີ້ ເດັສຄຣິບຊັນ ເຮົາຈະໃສ່ກໍໄດ້ ບໍ່ໃສ່ກໍໄດ້. ໝາຍຄວາມວ່າແນວນີ້ ເຮົາຈະມາໃຫ້ທຸກຄົນຮູ້ຈັກແຕ່ລະໂຕວ່າແມ່ນຫຍັງ. ດິສຄາວ ພາຍ ຟິກ ອາຄາວ ດິສຄາວ ໝາຍຄວາມວ່າຕອນນີ້ເຮົາຕ້ອງການຫຼຸດ ສົມມຸດວ່າຫຼຸດ 2000 ຟໍຣິນ ໝາຍຄວາມວ່າຫຼຸດ 2000 ຟໍຣິນ. ເຊັກບັອກ ໂຕນີ້ເຮົາວ່າຕ້ອງການຟຣີຊິບປິງ. ກຳນົດວັນເນາະ ເຮົາຢ່າງເຊັ່ນວ່າມື້ນີ້ວັນທີ 4 ວັນທີ 14 ມັນໝົດເນາະ ວາເລັນທາຍເດ. ອັນນີ້ແມ່ນຟິກໄພ ຟິກຄາດດິສຄາວ ໝາຍຄວາມວ່າຜູ້ໃດທີ່ປ້ອນລະຫັດນີ້ຈະຮັບສ່ວນຫຼຸດ 2000. ມາບັດນີ້ມັນມາມີເປີເຊັນເທດດິສຄາວ ໝາຍຄວາມວ່າເຮົາຢາກໃຫ້ເຂົາຫຼຸດເຂົາເຈົ້າ 5 ເປີເຊັນ ເຮົາກໍສາມາດ 5 ເປີເຊັນເນາະ ເຮົາກໍເລີ່ມໃສ່ 5 ເປີເຊັນ ຮອດວັນທີ 14. ຕົວນີ້ຟິກໂປຣດັກ ໝາຍຄວາມວ່າຢ່າງເຊັ່ນວ່າເຮົາມີສິນຄ້າຫຼາຍອັນ ຢ່າງເຊັ່ນເຮົາວ່າໃສ່ວ່າສິນຄ້າເວຈິເທເບິນ ຫຼື ແຟຊັນຟູດ ອີ່ຫຍັງເຮົາສາມາດພິມໃສ່ໄປ. ຕົວນີ້ເຮົາຈະມາຮູ້ສຶກກ່ຽວກັບມິນິມັມ ຢ່າງເຊັ່ນວ່າບາງສິນຄ້າເຮົາເນາະ ຕ້ອງການຊື້ 5000 ຂຶ້ນເມືອ ເຮົາຈະມີມິນິມັມ. ແມັກຊິມັມ ສົມມຸດວ່າຊື້ 500,000 ຊື້ວົງເງິນບໍ່ເກີນ 500,000 ເກີນ 500,000 ເຮົາບໍ່ຫຼຸດ. ອິນດິວິດວລ ໂອນລີ ໝາຍຄວາມວ່າສະເພາະບຸກຄົນ ເອັກສະຄລູດ ໂອນລີ. ຕົວນີ້ກໍຄືວ່າເຮົາເລືອກ ສາມາດກຳນົດໄດ້ວ່າຢູ່ສິນຄ້າປະເພດໃດ ເຮົາກໍພຽງໄທໃສ່ ແລະ ເຮົາສາມາດພິມໃສ່ໄດ້ ໂປຣດັກແຄດຕາລີ ຢູ່ທາງໃດ ເຮົາຈະຫຼຸດຫຍັງຊ່ວງນີ້ ຫຼຸດຜັກສົດບໍ ຫຼຸດນີ້ສົດບໍ ຫຼຸດແປ້ງ ຜົງແປ້ງບໍ ອັນນີ້ເຮົາກໍສາມາດຫຼຸດໄດ້. ອາລາວອີເມວ ຢ່າງເຊັ່ນວ່າໃນກໍລະນີລູກຄ້າທີ່ວ່າເຂົາຈະມີອີເມວ ແລ້ວຫາກວ່າອີເມວຕົວນີ້ມາ ຈະຮັບສ່ວນຫຼຸດ 5000 ທັນທີ ແຕ່ຫາກວ່າໃຜບໍ່ມີອີເມວຕົວນີ້ບໍ່ສາມາດໃສ່ໄດ້. ເອນີແບຣນເນາະ ຢ່າງເຊັ່ນວ່າເຮົາມີຫຼາຍແບຣນ ຟາເມີ ບລູບອຍ ອາຊຽນຊອຍ ອະລ່ອຍດີ ອີ່ຫຍັງຕາມແຕ່ ຖ້າຫາກວ່າກຳນົດ ກໍສາມາດກຳນົດໄດ້. ໂນເອັກສະຄລູດແບຣນ ນອກເໜືອນັ້ນ ມາຮູ້ຈັກຢູເຊດລິມິດ. ຢູເຊດລິມິດໝາຍຄວາມວ່າ ຢູເຊດລິມິດຕົວນີ້ໝາຍຄວາມວ່າ ໜຶ່ງຄັ້ງ ສອງຄັ້ງ ສາມຄັ້ງ ບາງຄູປອງກຳນົດສົມມຸດວ່າ 500 ຄັ້ງ ແມັກຊິມັມ. ອັນລິມິດຢູເຊດນີ້ເນາະ ເປີຢູສ ລິມິດເປີຄູປອງ 50 ຄູປອງ 500 ຄູປອງ ໃຊ້ໄດ້ຈັກຄົນ ເທົ່ານີ້ຄົນ. ອັນນີ້ກໍແມ່ນຂັ້ນຕອນໃນການສ້າງຄູປອງ. ສົມມຸດວ່າເຮົາໃສ່ວ່າເປີເຊັນເທດເນາະ ຫຼຸດ 20 ເປີເຊັນ 20 ເປີເຊັນ ເຮົາກໍພິມໃສ່ເນາະ. ຫຼັງຈາກນັ້ນເຮົາກໍເຊບພັບບລິກ ຢູເຊດລິມິດເດ້ ມິນິມັມຕ້ອງຈ່າຍ 5000 ຂຶ້ນໄປ ແມັກຊິມັມບໍ່ໃຫ້ເກີນ 500,000 500 ມີ 500,000 ເນາະ. ເຮົາກໍແອັດພັບບລິກໃສ່ເດ້. ຫຼັງຈາກເຮົາຕັ້ງຄ່າຮຽບຮ້ອຍ ມັນກໍຂຶ້ນມາເລີຍ ວາເລັນທາຍເດ ຄູປອງ ອາເມົາ 20 ວາເລັນທາຍເດ ໝາຍຄວາມວ່າ 20 ເປີເຊັນເນາະ. ອັນລິມິດຢູເຊດ ກຳນົດເດດ ເອັກສະພາຍເດດ ວັນທີ 14. ເຮົາສາມາດກຳນົດມື້ ແລະ ກຳນົດຄຳສັ່ງຫຍັງຕ່າງໆ ໄດ້ຕາມທີ່ເຮົາຕ້ອງການ. ຖ້າຫາກວ່າເກີນວັນທີ 14 ແລ້ວ ຄູປອງນີ້ກໍຈະໃຊ້ບໍ່ໄດ້ ຫຼື ເຮົາບໍ່ຢາກໃຫ້ຄູປອງນີ້ສາມາດນຳໃຊ້ໄດ້ ຫາກວ່າມັນໝົດອາຍຸ ເຮົາກໍກົດດີລີດໄປ. ນີ້ກໍແມ່ນຂັ້ນຕອນກ່ຽວກັບການສ້າງຄູປອງ ເພື່ອເປັນການໂຄສະນາມາເກັດຕິງໃຫ້ເພຈຂອງເຮົາ. ເພຈຂອງເຮົາເປັນເພຈທີ່ໃໝ່ ຍັງບໍ່ມີຄົນຮູ້ຈັກຫຼາຍ ເຮົາກໍສາມາດນຳໃຊ້ກົນລະຍຸດການຕະຫຼາດພວກເຫຼົ່ານີ້ເຂົ້າມາໃຊ້ໄດ້. ແລ້ວເຮົາຈະມາຮຽນຮູ້ກັນໃນຄລິບຕໍ່ໄປແມ່ນຫຍັງ. ລາກ່ອນ, ຂໍໃຫ້ໂຊກດີ, ນອນຫຼັບຝັນດີ. Good night.